ທຸກຄົນຄະ ອອນຂໍມີເລື່ອງຈະສອບຖາມພີ່ໆ FC ນະຄະ ວ່າທຸກຄົນຄະ ວ່ານະ ການຢຸດງານລາຄອດລູກນີ້ ເຂົາຈ່າຍໃຫ້ 45 ວັນບໍ່? ເພາະວ່າອອນມີເພື່ອນຄົນໜຶ່ງທຳງານຢູ່ກຸງເທບມະຫານະຄອນຄືກັນເນາະ ເພິ່ນບອກວ່າເຂົາຈ່າຍໃຫ້ແຄ່ 39 ວັນເອງ ໄດ້ 10,000 ກວ່າບາດເອງ ທີ່ວ່າຈາກຢຸດງານຈະ 45 ມື້. ສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກໆທ່ານ ມື້ນີ້ມາພົບມາພໍ້ກັບອອນເຊັ່ນເກົ່າເຊັ່ນເຄີຍລະຄ່ະທຸກຄົນຄະ. ທຸກຄົນຄະ ວັນນີ້ອອນກໍມີເລື່ອງລາວທີ່ຈະມາຖາມພີ່ໆ FC ນະຄະທຸກຄົນຄະ. ກໍຄືແບບວ່າ ອອນນະມີເພື່ອນຢູ່ຄົນໜຶ່ງເນາະ ທີ່ວ່າເຂົາກໍກຳລັງຄອດລູກເນາະທຸກຄົນຄະ ເຂົາກໍກຳລັງຄອດລູກແລ້ວອະ ຄອດລູກອະ ເປັນລູກເຄິ່ງໄທລາວເດ້ທຸກຄົນ ເພາະວ່າແຟນຂອງເຂົານະເປັນຄົນໄທນັ້ນເອງນະຄະທຸກຄົນຄະ. ແຟນຂອງເຂົານະເປັນຄົນໄທເນາະ ກໍຄືເວົ້າງ່າຍກໍຄືພໍ່ເປັນຄົນໄທ ແລ້ວລູກກະເປັນ ເວົ້າງ່າຍຄືຈະມີໃບສູຕິບັດ ໃບອີ່ຫຍັງ ເຫັນເຂົາເວົ້າເນາະທຸກຄົນ. ພໍ່ນະໄປເຊັນຮັບ ແລ້ວກໍເປັນເດັກຍິງຫຍັງປະມານນີ້ແຫຼະທຸກຄົນ. ອອນກະບໍ່ຂໍເອີ່ຍຊື່ເດັກນ້ອຍຜູ້ນັ້ນເນາະ ກໍຄືອອນຢາກຖາມພີ່ໆ FC ວ່າແບບນີ້ມັນຖືກບໍ່ ຫຼືວ່າຈັ່ງໃດ? ເພາະວ່າອອນກໍໃນຖານະທີ່ເປັນແຮງງານລາວທີ່ຄອດລູກໃນໄທເນາະ ແລ້ວອອນມາເບີກກັບນາຍຈ້າງເນາະ ນາຍຈ້າງເພິ່ນວ່າເພິ່ນໃຫ້ລາຄອດເນາະ 45 ມື້ເນາະ ເພິ່ນກໍຈ່າຍໃຫ້ເຕັມເນາະ ແຕ່ວ່າເພື່ອນຂອງອອນນະ ເຂົາບອກວ່າເຂົາໄດ້ແຄ່ ເຂົາໄລ່ໃຫ້ແຄ່ 39 ມື້. ອອນກໍເລີຍວ່າ ເອົ້າ ມັນແມ່ນຕິ? ອອນກໍເລີຍຢາກມາຖາມພີ່ໆ FC ວ່າແບບນີ້ມັນຖືກບໍ່? ອີກຢ່າງອະ ເຂົາເຮັດປະກັນສັງຄົມເນາະ ກັບນາຍຈ້າງຄົນນັ້ນເນາະທຸກຄົນ ເພາະເຂົາເຂົ້າປະກັນສັງຄົມແຕ່ດົນແລ້ວ ເຂົາມາໄທແຕ່ດົນ ແຕ່ແບບເພິ່ງໆ ບຸ ເຂົາຢາກໄດ້ລູກ ເຂົາກຳລັງມາໄດ້ລູກແບບໄລ່ເລ່ຍກັນກັບອອນເນາະ ເຂົາ ໂອ້ ຢາກໄດ້ແຮງອີ່ຫຼີ ເຂົາວ່າຢາກໄດ້ລູກແຮງອີ່ຫຼີ ແບບເຂົາປ່ອຍໄປເທົ່າໃດປີກໍບໍ່ໄດ້ ກຳລັງມາໄດ້ໄລ່ເລ່ຍກັນນະ ກຳລັງໄດ້ ເຂົາຮູ້ວ່າອອນນະທ້ອງ 2-3 ເດືອນ ແລ້ວເຂົາກໍເລີ່ມທ້ອງອີ່ຫຍັງປະມານນີ້ ອອນ ໂອ້ ເຂົາດີໃຈຂະໜາດເລີຍ. ແລ້ວພໍ່ທີ່ວ່າເປັນຄົນໄທອະ ໂອ້ໂຫ ແບບຈົນໄຫ້ອະທຸກຄົນ ຄຳວ່າດີໃຈແລ້ວອະ. ອອນຢາກຮູ້ວ່າ ການຢຸດງານຂອງເຮົານີ້ ນາຍຈ້າງຈ່າຍ 39 ວັນບໍ່ ຫຼືວ່າຈ່າຍ 45 ວັນເນາະ? ເພາະວ່າລາຍໄດ້ເຂົາອະ ທີ່ວ່ານາຍຈ້າງເຂົາຈ່າຍໃຫ້ກໍຄື 10,000 ກວ່າບາດມັ້ງທຸກຄົນ ບໍ່ເທົ່າກັບອອນເນາະ. ອອນກໍເລີຍວ່າ ອ້າວ ບັດອອນແບບ ອອນຄືໄດ້ຕາມກົດໝາຍອີ່ຫຍັງປະມານ ແບບວ່າຕາມກົດໝາຍເຂົາໃຫ້ຈັ່ງຊັ້ນ ແຕ່ວ່າໝູ່ອອນນະ ເຂົາໃຫ້ຈັ່ງຊັ້ນ ແລະອີກຢ່າງເຂົາກໍບໍ່ກ້າເນາະທຸກຄົນ ເຂົາກໍບໍ່ກ້າທີ່ຈະຖາມນາຍຈ້າງ ເພາະວ່າເງິນສ່ວນນັ້ນນະ ນາຍຈ້າງເອົາໃຫ້ເອງເນາະທຸກຄົນ. ເງິນສ່ວນນັ້ນນະ ນາຍຈ້າງເອົາໃຫ້ເອງ 10,000 ກວ່າບາດ ແລ້ວເຂົາກໍເລີຍຖາມອອນວ່າ ອອນ ແລ້ວແບບເຈົ້າລາຢຸດນະ ລາຢຸດຕອນຄອດລູກອະ ເຈົ້າໄດ້ຈັກມື້? ອອນກໍຕອບເຂົາໄປວ່າໄດ້ເທົ່ານັ້ນເທົ່ານີ້ເດີ ແຕ່ອອນກໍບໍ່ຮູ້ກັນວ່າແຕ່ລະເຂດນະ ມັນຄືກັນບໍ່ເນາະ ເພາະວ່າເຂົາກະແບບຢູ່ແບບ ບໍ່ແມ່ນເຂດດຽວກັບອອນ ຢູ່ຄົນລະເຂດກັນນະນະທຸກຄົນ ຢູ່ຄົນລະເຂດກັນ. ອອນກໍເລີຍ ອ້າວ ບໍ່ຮູ້ແລ້ວ ອອນວ່າ ອອນກໍແບບ ທີ່ແນ່ໆກໍຄືທີ່ອອນໄດ້ກໍຄືແບບແຟນແລ່ນໃຫ້ເບິດຫັ້ນນະ ອອນບໍ່ໄດ້ເຮັດງານບໍ່ໄດ້ຫຍັງ ແລ້ວໄດ້ເທົ່ານີ້ມັນແມ່ນຕິ? ເຂົາວ່າອີ່ຫຍັງຄືໄດ້ແຄ່ ເຂົາຄືໄລ່ໃຫ້ແຄ່ 39 ມື້ ອີ່ຫຍັງປະມານນີ້ນະທຸກຄົນ 39 ມື້ ແລ້ວແບບມາບວກລົບຄູນຫານເບິ່ງ ອ້າວ ບັດບວກລົບຄູນຫານເບິ່ງກະໄດ້ 39 ມື້ ໄດ້ໄລ່ໃຫ້ມື້ລະ 350. ອອນກໍເລີຍວ່າ ຈັກແຫຼະ ບໍ່ຮູ້ຄືກັນນະ ອອນກໍບໍ່ຮູ້ ອອນກໍບອກ ແຕ່ວ່າອອນນະ ຄືຈະໄດ້ 45 ມື້ ເຂົາໄລ່ໃຫ້ວັນລະ 400 ເລີຍ ອອນວ່າ ບໍ່ໄດ້ເຮັດງານເຂົາກະໄລ່ໃຫ້ ແລ້ວອອນນະຢຸດງານແຄ່ 3 ເດືອນເອງນະທຸກຄົນ ອອນນະຢຸດງານແຄ່ 3 ເດືອນເອງ. ອອນກໍເລີຍຢາກມາຖາມພີ່ໆ FC ວ່າ ມັນມີແບບນີ້ນຳບໍ່? ເພາະວ່າຄືສຳລັບອອນນະ ສຳລັບພວກອອນອີ່ຫຍັງອະ ໃຫ້ເທົ່າໃດກໍເອົາເນາະ ເພາະວ່າເຮົາບໍ່ຮູ້ວ່າການຢຸດງານແລ້ວກໍລ້ຽງລູກຫັ້ນນະ ເຮົາຈະໄດ້ສິດສ່ວນນີ້ຫັ້ນນະ ເຂົາກໍເລີຍ ໂອ້ ເຂົາກໍເລີຍບໍ່ຢາກຖາມນາຍ ກໍເລີຍມາຖາມອອນ ແຕ່ເຂົາກໍບໍ່ໄດ້ໂກດເຄືອງນາຍຈ້າງດອກ ເຂົາກໍຄືແບບທຳມະດາ ເພາະວ່າໃຫ້ແບບໃຫ້ເທົ່າໃດກໍເອົາສ່ຳນັ້ນນະທຸກຄົນ ເພາະວ່າການຢູ່ບ້ານອອນເກີດລູກກໍບໍ່ແມ່ນຊິວ່າໄດ້ເງິນແມ່ນບໍ່ທຸກຄົນ ເພາະວ່າບໍ່ໄດ້ເຮັດປະກອບປະກັນ ແຕ່ວ່າຢູ່ນີ້ເຂົາເຮັດປະກອບປະກັນ ເຂົາໄດ້ເທົ່າໃດກໍເອົາສ່ຳນັ້ນ ເຂົາວ່າບໍ່ເປັນຫຍັງດອກ ເຂົາກໍເລີຍມາເລົ່າສູ່ອອນຟັງເນາະ ອອນກໍ ເອີ ບໍ່ເປັນຫຍັງດອກ ບໍ່ເປັນຫຍັງດອກ ອີ່ຫຍັງປະມານນີ້ ແບບ ເອີ ໄດ້ເທົ່າໃດກໍເອົາເທົ່ານັ້ນນັ້ນແຫຼະ ພຽງແຕ່ວ່ານາຍຈ້າງເຂົາໃຈດີກັບເຮົາກໍພໍ ເຂົາແບບຈ່າຍເງິນເຮົາແບບແຕ່ລະເດືອນ ແຕ່ລະເດືອນເປະໆກໍພໍ ເຂົາວ່າ ນາຍຈ້າງຫາໃຈດີ ເຂົາວ່າ ເຂົາວ່ານາຍຈ້າງນະໃຈດີເນາະ ໃຈດີອີ່ຫຼີເນາະ ມີຫັ້ນມີນີ້ກະແບ່ງຫັ້ນແບ່ງນີ້ໃຫ້ກິນຕະຫຼອດ. ກໍ ອໍ ອອນບອກວ່າແບບນັ້ນກໍດີແລ້ວເນາະ ເຖິງເຮົາບໍ່ໄດ້ແບບຕາມທີ່ວ່າຄົນອື່ນໄດ້ກໍບໍ່ເປັນຫຍັງຫັ້ນນະ ເພາະວ່າພວກອອນນະ ພວກແຮງງານລາວຄືບໍ່ໄດ້ແບບຢາກໄດ້ສິດອີ່ຫຍັງມາກມາຍເນາະ ເຮົາແບບໄດ້ເທົ່າໃດກໍເອົາສ່ຳນັ້ນຫັ້ນນະ. ແບບອອນກໍຍັງແບບ ໂອ້ ດີໃຈອີ່ຫຍັງປະມານນີ້ ໄດ້ສ່ຳນີ້ກໍຍັງວ່າດີໃຈແລ້ວນະທຸກຄົນ. ແລ້ວອີກຢ່າງເພື່ອນຄົນນັ້ນເຂົາກໍແບບວ່າ ເວົ້າງ່າຍຄືບໍ່ຢາກອີ່ຫຍັງມາກມາຍເນາະ ເຂົາແຄ່ມາເລົ່າສູ່ອອນຟັງ ອອນກໍເລີຍມາແຊປະສົບການສູ່ພີ່ໆ FC ຟັງວ່າແບບວ່າທີ່ວ່າໄດ້ 39 ມື້ທີ່ເຂົາໃຫ້ລາຄອດນີ້ເນາະ ລາຄອດນີ້ເຂົາໄດ້ 39 ມື້ບໍ່ ຫຼືວ່າໄດ້ 45 ມື້ ຫຼືວ່າແລ້ວແຕ່ຄົນບໍ່ ຫຼືຈັ່ງໃດ ແລ້ວແຕ່ຄົນທີ່ວ່າເຂົາເຂົ້າປະກັນສັງຄົມບໍ່ເຖິງບໍ່ ຫຼືຈັ່ງໃດ. ເພາະວ່າປະກັນສັງຄົມຄ່າຄອດບຸດນະ ເຂົາໄດ້ຫຼາຍກວ່າອອນເດ້ທຸກຄົນ. ອອນລອງແບບກະຊິບຖາມເຂົາແລ້ວ ເຂົາໄດ້ປະມານ 20,000 ກວ່າເນາະທຸກຄົນ. ອອນວ່າອອນກໍໄດ້ໝື່ນກວ່າ ແຕ່ວ່າຂອງເຂົາວ່າໄດ້ປະມານ ໄດ້ຫຼາຍກວ່າອອນ 1,000 ກວ່າບາດເນາະ. ອອນກໍເລີຍ ອໍ ແບບບໍ່ເປັນຫຍັງດອກຊັ້ນເນາະ ອີ່ຫຍັງປະມານນີ້. ອອນກໍເລີຍ ບໍ່ເປັນຫຍັງດອກຊັ້ນ ທີ່ເຮົາໄດ້ກະແຄ່ນີ້ເຮົາກໍດີໃຈແລ້ວຫັ້ນນະ. ອອນກໍເລີຍຢາກມາຖາມພີ່ໆ FC ແຫຼະທຸກຄົນວ່າມັນແບບວ່າ ຫຼືກ່ຽວທີ່ວ່າເຮົາເຂົ້າຊ້າເຂົ້າໄວບໍ່ ແຕ່ວ່າເພື່ອນຄົນນັ້ນນະ ເຂົາເຂົ້າໄວແຫຼະທຸກຄົນ ເຂົາເຂົ້າແຕ່ເຫິງແຫຼະ ເຂົາເຂົ້າປະກັນສັງຄົມ ເພາະວ່າເຂົາເຮັດງານຢູ່ນີ້ 10 ກວ່າປີແລ້ວເນາະ. ອາດຈະໄລ່ເລ່ຍກັບອອນມັ້ງ ທີ່ວ່າເຂົາເຮັດງານນະ ແຕ່ວ່າອອນນະເພິ່ງແບບວ່າມາເຂົ້າຢູ່ໃນນີ້ນະ ມາເຂົ້າຢູ່ໃນໂຮງງານນີ້ນັ້ນເອງເນາະ ແລ້ວກໍເພິ່ງມາຄອດລູກ ແລ້ວກໍເພິ່ງໄດ້ຮູ້ວ່າໄດ້ເງິນປະກັນສັງຄົມ ແລ້ວກໍໄດ້ເງິນວັນຢຸດ ວັນຢຸດລາຄອດນຳເນາະ. ອອນກໍບໍ່ຮູ້ດອກວ່າກົດໝາຍຊິເປັນຈັ່ງໃດ ທີ່ແນ່ໆ ໝູ່ເຮົາກໍຄືພວກອອນໆ ແລະກໍແຮງງານລາວທຸກຄົນ ກໍຄືແບບໄດ້ສ່ຳໃດເຮົາກໍດີໃຈສ່ຳນັ້ນແຫຼະທຸກຄົນຄ່ະ ບໍ່ແບບ ບໍ່ໄດ້ອີ່ຫຍັງມາກມາຍເນາະ ກໍແຄ່ມາເລົ່າສູ່ພີ່ໆ FC ຟັງຫັ້ນນະວ່າມັນເປັນຈັ່ງຊີ້ ຫຼືວ່າແຕ່ລະຄົນມັນໄດ້ບໍ່ຄືກັນບໍ່ ຫຼືປະມານນີ້ທຸກຄົນຄ່ະ. ໂອເຄເນາະຄ່ະ ພີ່ໆ FC ມີຄວາມຄິດເຫັນຈັ່ງໃດກໍຢ່າລືມຄອມເມັນບອກອອນເດີຈ້ະ ຄອມເມັນແນະນຳອອນແດ່ເດີວ່າມັນເປັນແບບນີ້ບໍ່ ເພາະວ່າອອນນະ ກໍໄດ້ເຕັມຈຳນວນເນາະ ແຕ່ວ່າເຂົານະບໍ່ໄດ້ເຕັມຈຳນວນ ອອນກໍເລີຍຢາກຮູ້ ຫຼືວ່າມັນເປັນເພາະບາງເຂດ ຫຼືວ່າມັນເປັນທົ່ວປະເທດ ຫຼືວ່າມັນເປັນແຕ່ລະບຸກຄົນບໍ່ ຫຼືໃດ ບໍ່ຮູ້ຄືກັນ ຢ່າລືມຄອມເມັນບອກອອນນຳເດີຈ້ະ. ໂອເຄຈ້ະ ຄລິບນີ້ເນາະ ອອນເອງກໍມາເລົ່າສູ່ພີ່ໆ FC ຟັງ ມີຄວາມຄິດເຫັນຈັ່ງໃດກໍຢ່າລືມຄອມເມັນມາພູດຄຸຍກັນຄ່ະ. ສຳລັບຄລິບນີ້ໄປລະຄ່ະ ຂໍຂອບຄຸນພີ່ໆ FC ທຸກທ່ານທີ່ຮັບຊົມຮັບຟັງ ແລະເປັນກຳລັງໃຈໃຫ້ຫຼາຍໆເດີຈ້ະ. ພົບກັນໃໝ່ EP ໜ້າຄ່ະ ສະຫວັດດີຄ່ະ ບາຍບາຍ.